ທຳມະຊາດ. ທ່າເດີ. ປາໂຄດຫຼາຍ. ປາສິບເອກ ປາສິບເອກ ປາສິບເອກເປັນໝູ່ເລີຍ. ມັນຫວັງຫາມເນາະ. ໂອ້ ປາຄິງ ນັ້ນໆໆ ເພັດ ປາຄິງເພັດ. ບໍ່ມີ. ໂອ້ ເອົາແຮ່ທະນູມາຂວ້າງເນາະ. ສອງຄົນ. ໂອ້ ເຂົາລ້ອມຮົ້ວມັນເລີຍ. ເຮັດເຂົາລ້ອມຮົ້ວມັນເດ້ ເພື່ອນເໝາະ. ໄປ ຕ້ອງໄດ້ຂຶ້ນໄປທາງເທິງພຸ້ນ ບໍ່ມີບ່ອນຍິງ ເພາະວ່າທາງໃຕ້ມັນຫວັງຫ້າມ ຫ້າມຂອງບ້ານຫຼັກ 44. ຂຶ້ນໄປເທິງ ແລ້ວໄປຮອດນ້ຳແລ້ວຄ່ອຍຖ່າຍໃຫ້ເບິ່ງເດີ ໄປຮອດນ້ຳແລ້ວຄ່ອຍຖ່າຍໃຫ້ເບິ່ງ. ເປັນວັງແບບນີ້ໂຄດ ນ້ຳໃສດີ. ແຕ່ບໍ່ຍິງປາໃຫຍ່ເນາະ ເຮົາໄປຍິງປາພັນເນາະ ປືນນ້ອຍໆ. ຍິງປາເດີ ມີຂອງ ໂອ້ ນ້ຳໂຄດໃສເລີຍ ສຸດສາຍຕາ. ດຽວເຮົາມາທາຍວ່າຊິໄດ້ຫຼາຍປານໃດ. ໂອ້ຍ ຖ່າຍແລ້ວກໍໄດ້ ໂອ້ ປິດເບິດແລ້ວ. ກຸ້ງໂຕໜຶ່ງແລ້ວ ເຮັດເດ. ອັນນີ້ເຮົາຈະເກັບອົກໂລນແລ້ວເດີ ອົກໂລນ ເຮົາເອີ້ນອົກໂລນເນາະ ອົກໂລນ ຫຼື ອົກລອນຫັ້ນ. ໂອ້ ໄຂ່ກໍຫຼາຍເດີ ຂຽວເລີຍ ໂອ້ ທຳມະຊາດ. ເກັບອົກໂລນພ້ອມ ຍິງປາພ້ອມ. ມາເດີ ໃຜສົນໃຈຢາກຍິງປານະ. ເພິ່ນຍິງມາແລ້ວເນາະ ໜາວ. ມາເບິ່ງຜົນງານກັນ. ເນາະ ເຂົາຍິງກ່ອນນະ. ຫຼາຍປາເຂົາຍິງກ່ອນ. ເບິ່ງເດີ ໜາວ ຕ້ອງມາຟິງແດດແລ້ວກໍໄປລົງວັງ. ຕາກ້ອງ ນີ້ຜົນງານ. ມັນມີຄຳໜຶ່ງຄັບຜົມ ທີ່ຜົມມັກທີ່ສຸດເລີຍນະຄັບຜົມ ກໍຄືຄຳວ່າ ບ້ານເຮົາມັນກໍສ່ຳນີ້ລະ. ບ້ານເຮົາອາດຊິບໍ່ໄດ້ມີເງິນແສນ ບໍ່ໄດ້ມີເງິນລ້ານນະຄັບຜົມ ບ້ານເຮົາອາດຊິບໍ່ໄດ້ສວຍຫຼູ ແລ້ວກໍເປັນທຶນນິຍົມຂອງສັງຄົມນະຄັບ ແຕ່ວ່າສຸດທ້າຍແລ້ວ ໄອ້ຄຳວ່າສ່ຳນີ້ລະຄັບຜົມ ມັນກະໂຄດພຽງພໍເລີຍນະຄັບຜົມ ກັບຄວາມສຸກທີ່ເຮົາໄດ້ຮັບນະ. ແຕ່ເພິ່ນໄດ້ເກັບອົກໂລນມາເມືອເພິ່ນ ມາບໍ່ໄດ້. ນີ້ເດີ ນີ້ເດີ ຜົນງານຂອງເຮົາ ເຫຼືອສ່ຳນີ້ ຈະມາອີກລົງລອບສອງ. ປະຫຼາດ ປະຫຼາດນ້ອຍ ລູກປະຫຼາດ. ມີຄົນຍິງຫຼາຍແລ້ວ ມັນບໍ່ມີ. ຟຣີໆ. ດັງໄຟຟິງຢູ່ ລົງໄປດຳຢູ່ນີ້. ດຳລະວັງນະ. ເພື່ອນນີ້ປິ່ນ. ປາຄິງ ນີ້ປືນກໍ ຄິດວ່າປືນໃຫຍ່ຢູ່ເມື່ອກີ້. ຍິງຢູ່ໄຕບັກຫຼາຍ ເຂົ້າມຸມ ເຂົ້າບັກຫຼາຍ ແຕ່ວ່າປືນຄ່ອຍໂພດ. ໂອ້ ເພັດທາງອີນັ້ນ ເກັບໄວ້ແລ້ວ. ນີ້ໄປນຳອ່າວ ອ່າວເຂົາເອົາແຮ່ເອົາມອງມາ. ອອກມອງຂວາງແຮ ໄປນຳຝົນກ່ອນ. ເດີ ບ້ານເດີ. ກໍເຫຼືອມມາເປັນຂວານ. Good girl. ໝົດແຮ່ໃນລຽນແລ້ວກໍເຈີວະທີ່ເລີຍ ກຽມຟາງອີກ. ບໍ່ຖືກ ບໍ່ທັນມັນ. ລຽນແລ້ວກໍຈະວະຄິດເບິ່ງ. ເດີ ຜົນງານມື້ນີ້. ປືນຂຽນນ້ອຍກະຍິງບໍ່ໄດ້. ປາຄິງ ເຕັມໄປປາຄິງໝົດ. ແຕ່ນັ້ນກໍປາພອງ ພາກັນກັບແລ້ວບັດນີ້ ກັບນັ້ນ. ນີ້ກໍໄດ້ເວລາກັບບ້ານແລ້ວເນາະ ຍ່າງເລາະຍ່າງລົງ ລົດຈອດໄວ້ຢູ່ເດີ. ເລິກແທ້.